ສະບາຍດີ. ສະບາຍດີ. ເປັນຫຍັງມາເຈົ້າ? ເຈັບກ້ານຄໍ ແລ້ວກະບ່າໄຫຼ່. ກ້ານຄໍບ່າໄຫຼ່ເນາະ. ເຈົ້າ. ປວດນີ້ເນາະ. ແມ່ນ. ລົງນີ້ເນາະ. ລົງຫຼັງ ແລ້ວກະ ເນາະ. ມາແຕ່ໃສເຈົ້າ? ມາແຕ່ບ້ານໂພນພະເນົາ. ອໍ ຢູ່ນະຄອນຫຼວງວຽງຈັນ. ເຮັດວຽກຫ້ອງການເນາະ ເຈົ້າກໍເຮັດ. ແມ່ນ ເຮັດວຽກ. ສ່ວນຫຼາຍແລ້ວແມ່ນເກີດຈາກກັບພະນັກງານຫ້ອງການຫຼາຍກ່ອນເນາະ. ອັນນີ້ເພິ່ນກໍເປັນພະນັກງານຫ້ອງການ ເຮັດວຽກຫຼາຍໂດຍປະເພດວຽກທີ່ຄິດແດ່ເນາະ ຫຼືວ່ານັ່ງໜ້າຄອມແດ່ ເຮັດບັນຊົງບັນຊີແດ່ຈັ່ງຊີ້ ມັກຊິເປັນເນາະ. ເປັນດົນປານໃດແລ້ວເຈົ້າ? ໄດ້ 3 ເດືອນແລ້ວ. 3 ເດືອນແລ້ວ. ເຈົ້າ. ມັນເປັນແນວໃດຕອນນີ້ ປວດບໍ່? ແມ່ນ ປວດຕຶງ ແລ້ວກະບໍ່ສາມາດງວກໄດ້ເຕັມທີ່. ເອົາ ງວກໃສ່ເບິ່ງດູ ຕອນນີ້ໄປໄດ້ສ່ຳໃດ? ຄືຕອນນີ້ຈະຮູ້ສຶກລະ ງວກໄດ້ສ່ຳນີ້ຈະຮູ້ສຶກເຂັງ. ມາທາງນີ້ເດ້? ມາທາງນີ້ກະເຂັງຄືກັນ. ໂດຍ ແຕ່ວ່າມັນຈະຢູ່ຍາກ ມັນຈະຕຶງ ຮູ້ສຶກປວດ. ແມ່ນ ແມ່ນ. ໂອເຄ ໄດ້ຍິນຄືຈັ່ງຊັ້ນເນາະ. ບັດນີ້ເຮົາຊິຈັດກະດູກໃຫ້ເພິ່ນ ແລ້ວມາເບິ່ງນຳກັນວ່າຊິດີຂຶ້ນຈັ່ງໃດ. ຕົວຈິງເດີ. ຕົວເກັ່ງເດີ. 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 ເກັ່ງເດີ. ເກັ່ງເດີ ຫາຍໃຈເຂົ້າເລິກໆ ແລ້ວຄ່ອຍປ່ອຍອອກ. ເປັນຈັ່ງໃດແລ້ວ ຫຼັງຈາກຈັດກະດູກໄປແລ້ວ? ຮູ້ສຶກເບົາຂຶ້ນ ແລ້ວກະສາມາດງວກໄດ້ແບບບໍ່ຕຶງແລ້ວ. ບໍ່ຕຶງແລ້ວເນາະ. ໄຄໜ້ອຍໜຶ່ງ ແຕ່ວ່າຍັງຕິດໜ້ອຍໜຶ່ງຢູ່ນີ້. ຍັງເຫຼືອແຕ່ໜ້ອຍດຽວເນາະ. ເຈົ້າ. ໃສ່ເຄື່ອງຊັອກເວບໂອເຄເນາະ. ໂອເຄ ເຄື່ອງຊັອກ ໃສ່ເປັນຈັ່ງໃດ ຮູ້ສຶກຈັ່ງໃດ? ກະຮູ້ສຶກ ມັນຊິຕອດ. ແມ່ນ ຕອດ ຄືມີກະແສໄຟຟ້າ ແລ້ວກະ ແຕ່ວ່າຫຼັງຈາກນັ້ນລະຮູ້ສຶກເບົາ ເບົາລົງ ແມ່ນ ເບົາລົງເນາະ. ແມ່ນ ເຈົ້າ. ຕອນນີ້ກໍຖືວ່າດີຂຶ້ນຫຼາຍແລ້ວເນາະ. ເຈົ້າ ດີຂຶ້ນຫຼາຍ. ໂດຍ ໂດຍ. ຂອບໃຈຫຼາຍໆທ່ານໝໍ. ໂດຍ ອັນນີ້ເນາະ ເພິ່ນເປັນອອບຟິດຊິນໂດຣມ ຫຼືວ່າປວດກ້ານຄໍລົງບ່າໄຫຼ່ ແລ້ວກໍລົງຫາເອື້ອງເນາະ ເຮັດໃຫ້ເຈັບ ແລ້ວກະມັນມີເຄືອງຕະຫຼອດ ເຮັດໃຫ້ຢູ່ບໍ່ສະບາຍ. ໃຜມີບັນຫາແບບເພິ່ນເນາະ ຢາກຈັດກະດູກແບບນີ້ເນາະ ສາມາດຕິດຕໍ່ ແລ້ວກະຈອງຄິວເຂົ້າມາໄດ້ເຈົ້າ.